ຮົາຊິມາຢ້ຽມຄົນຕຸ້ຍ ຄົນອ້ວນ. ເອີຍ ໃຜຮູ້ຈັກບໍ່? ຍັງຍ່າງບໍ່ໄດ້ເລີຍບໍ່ດຽວນີ້? ຮະ? ນີ້ໆໆ ໃຜຊື້ເສື້ອໃຫ້ນະ? ໃຜຊື້ເສື້ອໃຫ້? ເຮີ້ຍ ເສື້ອໂຕບັກໃຫຍ່. ໄອ້ໄລ່ວ່າໄປຫາເລາະຊື້ແຖວກຸງເທບນະ ມັນບໍ່ມີດອກວ່າ. ຍັງຍ່າງບໍ່ໄດ້ເລີຍບໍ່? ນີ້ຖ່າຍວິດີໂອໄດ້ນີ້ຮະ ຖ່າຍວິດີໂອລົງເຟສບຸກໄດ້ນີ້. ອ້ວນພີ່ນ້ອງເອີຍ ຍ່າງບໍ່ໄດ້ເລີຍບໍ່? ຍ່າງບໍ່ໄດ້ເລີຍ. ນ້ຳໜັກຈັກໂລເລີຍ ເຄີຍຕິດເບິ່ງຢູ່ບໍ່? ເອີ ໄປບໍ່ໄດ້ເລີຍ ຕີງບໍ່ໄດ້ເລີຍ ຢູ່ແຕ່ແນວນີ້ນະ. ໄດ້ແຕ່ນັ່ງກັບນອນເນາະ. ພີ່ນ້ອງເອີຍ ຄົນຕຸ້ຍ ຄົນຕຸ້ຍຢູ່ບ້ານດົງບູນ ເມືອງຊົນນະບູລີ ແຂວງສະຫວັນນະເຂດນີ້ ພີ່ນ້ອງເອີຍ. ຈັກຊິເຮັດແນວໃດນີ້ຮະ? ອາຍຸຈັກປີລະ? ອາຍຸຈັກປີ? 15 16 ບໍ່? ມີບໍ່ຜູ້ສາວນະ? ບໍ່ມີແລ້ວ ຜູ້ສາວບໍ່ມີຊາຍ ບໍ່ມີຜູ້ສາວເນາະ. ອາໂກຍ ແລ້ວແຫຼະ ບໍ່ໄດ້ເມຍແຫຼະ ຕຸ້ຍແຮງປານນີ້. ມາແຕ່ເຊພຸ້ນແຫຼະ ມາແຕ່ເຊເລີຍ ຂີ່ລົດນົມໄປເລາະ. ບໍ່ທະ ຢາກໄດ້ເມຍຢູ່ບໍ່? ໄດ້ແລ້ວ ເປັນຈັ່ງໃດ ຍ່າງບໍ່ໄດ້ເລີຍເນາະ. ດີຂຶ້ນກວ່າເກົ່າເນາະ ດີຂຶ້ນບໍ່? ດີຂຶ້ນກວ່າເກົ່າ ອັນນີ້ຢູ່. ຄືວ່າແຕ່ກີ້ນອນຢ່າງດຽວເນາະ ນີ້ລຸກນະ ລຸກໄດ້ເນາະ. ໂອ້ ຫຼິ້ນໂທລະສັບກໍເປັນໄດ໋. ໂອ້ ນີ້ຊິຖ່າຍລົງເດ້ນີ້ ມື້ອື່ນຊິເອົາລົງເດີ ຈັກໜ້ອຍນີ້ເດີ ເອົາລົງເຟສໄດ້ນີ້. ຢາກໄດ້ຫຍັງ? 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 ສົ້ງໃຫຍ່ ເສື້ອໃຫຍ່ບໍ່? ແນວໃດຊິມີສົ້ງໃຫຍ່? ຮະ? ນີ້ ທຽວ ມາເບິ່ງຄົນຕຸ້ຍນີ້ ເຫັນບໍ່ນີ້? ເມື່ອຍແລ້ວ ອາກາດຮ້ອນເນາະ. ນ້ຳໜັກນີ້ໄດ້ແລ້ວປະມານ 200 ເນາະ ຮອດປະມານ 200 ພຸ້ນແຫຼະ. ກິນເຂົ້າກໍແຊບຢູ່ບໍ່? ກິນເຂົ້າກັບຫຍັງແຕ່ລະມື້ນະ? ຮະ? ກິນມື້ຈັກເທື່ອ? ມື້ດຽວເດີ ສາມເທື່ອ ສາມເທື່ອ. ອັນເທື່ອລະຕິບບັກໃຫຍ່ບໍ່? ຕິບໜ້ອຍແລ້ວ. ຄົນຕຸ້ຍພີ່ນ້ອງເອີຍ ໄດ້ແຕ່ນັ່ງກັບນອນນີ້ສອງຢ່າງ. ແຕ່ກີ້ເຮົາເຄີຍມາຢ້ຽມມາຢາມເພິ່ນກະມີແຕ່ນອນຢ່າງດຽວ ດຽວນີ້ແຫຼະເພິ່ນລຸກນັ່ງໄດ້ແດ່. ປວດແຂ້ງປວດຂາແລ້ວເນາະ ນັ່ງຢ່າງດຽວ. ໂອ້ ບັກກະໂຕພັດບັກໃຫຍ່ ບັກຂາ ບັກຂານ້ອຍໆນະພີ່ນ້ອງ. ຂາກໍໃຫຍ່ຢູ່ ແຕ່ວ່າ ໂອ້ຍ ຜູ້ໃດມີເສື້ອຜ້າໂຕໃຫຍ່ເດີພີ່ນ້ອງເດີ ຜູ້ໃດຢາກ ໂອ້ຍ ຜູ້ໃດຢາກຊ່ອຍເຫຼືອເພິ່ນ ຫຼືວ່າບໍລິຈາກເສື້ອຜ້າໂຕໃຫຍ່ໆ ລະດັບ 200 ໂລໃສ່ໄດ້ພີ່ນ້ອງເອີຍ. ສົ້ງຂາສັ້ນ ສົ້ງອັນນີ້ມັນຫາບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ ເອົາຄລິບເພິ່ນນີ້ນະ. ຮະ? ເອົາຄລິບເພິ່ນເຫ ລອ? ຖ່າຍຄລິບໄດ້. ໂອ້ຍ ຖ້າເກີດມີໃຜຢາກເອົາເສື້ອຜ້າໂຕໃຫຍ່ໆໃຫ້ເຈົ້າ ບາງເທື່ອ ໃຫ້ເຂົາເຈົ້າຕິດຕໍ່ມາຫາຂ້ອຍ ຂ້ອຍຊິເອົາມາໃຫ້ເຈົ້າ. ໂອ້ ເບິ່ງມັນກໍຕົກ. ຮະ? ເບິ່ງມັນກໍວ່າ ເອົາ ບາງເທື່ອເຂົາເຈົ້າຮູ້ ໂອ້ ຂ້ອຍມີເສື້ອຜ້າໂຕບັກໃຫຍ່ນີ້ ຄົນລະດັບ 200 ໂລຂຶ້ນໃສ່ນີ້ໄດ້ ຢາກໄດ້ຊົງບໍ່? ເສື້ອ ຢາກໄດ້ຊົງກັບເສື້ອບໍ່? ສອງຢ່າງ ເພາະວ່າມັນຫາໃສ່ບໍ່ໄດ້ເດ້ພີ່ນ້ອງເອີຍ ນີ້ຊົງລາວຈົນຂາດນີ້ ເຫັນບໍ່? ຊົງຂາດແລ້ວນີ້ ມັນບໍ່ມີຊົງໃສ່ ເຫັນໄດ້ນີ້. ເອີ ບໍ່ມີແລ້ວ. ໂອ້ ຕໍ່ໄປນີ້ຊິໄດ້ຫຍິບຜ້າສະຫຼົງໄດ້ສາມສີ່ຜືນພຸ້ນແຫຼະນຸ່ງເນາະ. ໂອ້ຍ ເລັກ ເລັກ ຖ່າຍຄລິບເດ້ນີ້ ຖ່າຍຄົນຫຼໍ່ເດ້ ເຫັນບໍ່? ມາເດີ ລະວັງເດີລູກ ລະວັງຕົກນະ. ວິໄສໄລເອົາຫຍັງມາຕ້ອນ ວິໄສໄລມາກຸງເທບນະ? ຮະ? ມີເຄື່ອງ ມີແຕ່ເຄື່ອງ ເສື້ອ ເສື້ອຈັກໂຕ? ສາມໂຕ ສາມໂຕ. ລາວວ່າຫາເລາະຊື້ເບິດກຸງເທບນະ. ສາມໂຕ. ເອີ ສູ້ລະວະ ສູ້ລະ ຊູສອງນິ້ວດູ ຊູດູ ໂຊສອງນິ້ວ ຊູແບບ ຊູແບບນະ ຊູສູງໆ ນະວະ ສູງກໍບໍ່ໄດ້ອີກ ຂ້າງນີ້ບໍ່ໄດ້ບໍ່? ໂອ້ ເອົາຂ້າງນີ້ໃຊ້ງານບໍ່ໄດ້ບໍ່ມືນະ? ຂ້າງນັ້ນ ຮະ? ເອີ ເຮັດແນວໃດໄດ້ເນາະພີ່ນ້ອງເນາະ ຄົນເຮົາເລືອກເກີດບໍ່ໄດ້. ເຈົ້າອາຍຸ 16 ປີເນາະ ປະມານ 16 ເນາະ ຊື່ທະນີ້ ທ້າວທະ ຢູ່ບ້ານໜອງບູນນີ້ ເມືອງຊົນນະບູລີ ແຂວງສະຫວັນນະເຂດ. ເປັນພີ່ເປັນນ້ອງ ເປັນອັນນະກັບຄົວນ້ອຍຮ້ອຍລ້ານເອງນີ້ແຫຼະພີ່ນ້ອງເອີຍ ເພິ່ນຕຸ້ຍ ແຕ່ຕອນຍັງນ້ອຍຫັ້ນກໍຍັງທຳມະດານີ້ເນາະ ບໍ່ໄດ້ຕຸ້ຍປານນີ້ ແຕ່ວ່າພໍໄປພໍມາໄດ້ເນາະ. ສາເຫດນີ້ຮູ້ບໍ່ສາເຫດ? ບໍ່ຮູ້ສາເຫດເນາະ. ເປັນນຳເຈົ້າກິນຫຼາຍບໍ່ຈັກ? ເອີ ກິນຫຼາຍອີກແລ້ວ ຢ້ານກິນຫຼາຍແຫຼະ ຫຼາຍກວ່າ. ເອີ ກິນຫຼາຍອີກແລ້ວ. ມາຢ້ຽມບ້ານພີ່ນ້ອງເອີຍ ກໍເລີຍມາແວ່ມາຢ້ຽມມາຢາມເພິ່ນ. ໄດ້ ໄດ້. ໂອ້ ບໍ່ໄດ້ມີຫຍັງມາຕ້ອນໃດ ມາແຕ່ບ້ານ. ຮະ? ບໍ່ໄດ້ມີຫຍັງມາຕ້ອນ. ໂອ້ ໄດ້ແລ້ວ ໄດ້ແລ້ວ ກິນແລ້ວເຂົ້າຈີ່ນະ. ເອົາເຂົ້າຈີ່ມາຕ້ອນເພິ່ນມື້ເຊົ້ານີ້. ເບິ່ງ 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 ມີເງິນຢູ່ບໍ່ເບິ່ງ ເອົາເງິນໃຫ້ອີກ ເອົາ. ໂອ້ໂຫ ນີ້ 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 ມີເງິນອີກ 100,000 ເອົາໃຫ້ນີ້ ນີ້ ເອົາເງິນໃຫ້ເພິ່ນອີກ 100,000. ຖ້າໄດ້ເງິນ 100,000 ນີ້ໄປຊື້ຫຍັງນີ້ນະ? ຊື້ນ້ຳກິນ. ຮະ? ຊື້ນ້ຳກິນ. ນ້ຳນີ້ມັກກິນນ້ຳຫຍັງ? ຮະ? ກິນ ຮະ? ກາເຟນົມ. ກິນກາເຟນົມ. ບໍ່ໄດ້ກິນບໍ່ນ້ຳສົ້ມນ້ຳຫວານ ນ້ຳອັດຫຼອກອາລົມນີ້? ກິນແລ້ວ ຄືກິນ ແຮງມັກແລ້ວເນາະ. ໂອ້ ອັນນີ້ຂອງຕ້ອນເດ້ ບໍ່ມີຫຍັງຕ້ອນນີ້. ເບິ່ງ ເບິ່ງ ເບິ່ງເລກກ່ອນ. ຫຍັງວະ 373 ເລກຫຍັງ 373 ນີ້? ບໍ່ 373 13 53. ໂອ້ ຈັກເລກຫຍັງພີ່ນ້ອງເອີຍ ນີ້ 373 ນີ້. ອ່ະ ເອົາໃຫ້ເຈົ້າ ໄປຊື້ນ້ຳກິນເດີ ບໍ່ມີຫຍັງມາຕ້ອນ. ໂອ້ຍ ອ່ະ ອວຍພອນ ອວຍພອນ ໃຫ້ລ່ຳໃຫ້ລວຍຢ່າງດຽວ. ຖືກເລກຫົກໂຕແດ່ກໍບໍ່ໄດ້ບໍ່? ຖືກຫົກໂຕເດີ. ເອີ ນີ້ແຫຼະພີ່ນ້ອງເອີຍ ເພິ່ນຕຸ້ຍ ບໍ່ມີເສື້ອຜ້າຊິໃສ່ແລ້ວນີ້ ສົ່ງມາຈົນຂາດແລ້ວນີ້ ນີ້ໆໆ ສົ່ງຂາດແລ້ວ ບໍ່ມີສົ່ງໃສ່. ໃຜມີເສື້ອຜ້າໃຫຍ່ໆ ສົ່ງໃຫຍ່ໆເດີພີ່ນ້ອງ ລະດັບ 200 ໂລຂຶ້ນ 200 ແປະ ລະດັບ 200 ສົ່ງບໍ່? ມັນສຸດແລ້ວເນາະ. ເອີ ຂະໜາດເພິ່ນຊື້ມາຍັງບໍ່ໄດ້ພີ່ນ້ອງເອີຍ. ມີແຕ່ເສື້ອຜ້າຕັດ. ຊ່າງຕັດພິເສດຫັ້ນແຫຼະເຮັດ. ມັນໂຕເຂົາຜະລິດມາ ເຂົາບໍ່ຜະລິດດອກຕຸ້ຍໂຕໃຫຍ່ໆ ຜະລິດມາເຂົາກໍຂາຍບໍ່ໄດ້. ຫຼືວ່າໃຜສາມາດຕັດໄດ້ເນາະພີ່ນ້ອງເນາະ. ຄົນນີ້ຄົນຕຸ້ຍອີ່ຫຼີເດ້ພີ່ນ້ອງເອີຍ ປະມານລະດັບໃຫຍ່ນີ້ແຮ່ງດີເນາະ ນ້ອຍນີ້ມັນໃສ່ບໍ່ໄດ້ເນາະ ໃຫຍ່ນີ້ແຮ່ງດີ. ແພລີລົງ ແພອັນນ່າ ແພສົ່ງອັນກະລະຊົງເຮົານີ້ເນາະ. ໃຜມີແພສົ່ງກະລະຊົງ ຫຼືວ່າຜູ້ໃດຫຍິບສົ່ງຫຍິບຫຍັງເປັນເດີພີ່ນ້ອງເດີ. ຖ້າວ່າຢາກຊ່ອຍເຫຼືອເພິ່ນກະຕິດຕໍ່ມາ ຫຼືວ່າຫຍິບມາພິເສດໂລດພີ່ນ້ອງເອີຍ. ຖ້າເກີດວ່າຢາກທຳບຸນຊ່ອຍເຫຼືອເພິ່ນນີ້ແຫຼະ ເຮັດແນວໃດ ຖ້າເພິ່ນບໍ່ມີຮອດເສື້ອຜ້າ ບໍ່ມີຮອດສົ່ງໃສ່ແລ້ວນີ້ ສົ່ງຂາດເບິດແລ້ວ ສົ່ງໃຫຍ່ໆມັນບໍ່ມີນະພີ່ນ້ອງເອີຍ. ໂອເຄພີ່ນ້ອງ ໃຜຕ້ອງການຊິຊ່ອຍເຫຼືອກະ ຫຼືວ່າມີເສື້ອຜ້າໂຕໃຫຍ່ໆກະຕິດຕໍ່ຄົວນ້ອຍຮ້ອຍລ້ານມາໄດ້ເດີພີ່ນ້ອງເດີ. ໂອເຄພີ່ນ້ອງ ສະບາຍດີ.